ກະຫຼັງຈາກທີ່ບ່າວແອນໄດ້ອັບເດດເລື່ອງລາວຂອງນ້ອງລູກຕາດໄປ ກະມີ FC ຫຼາຍໆຄົນທີ່ເພິ່ນຍັງບໍ່ເຂົ້າໃຈ ເພິ່ນວ່າເປັນຫຍັງຄືວ່າຫາກັນຄຸຍກັນ ເປັນຫຍັງຄືແບບວ່າຕັດແມ່ຕັດລູກກັນແລ້ວ ຄືບໍ່ໃຫ້ລູກທັກໄປຫາ ບໍ່ໃຫ້ລູກໂທໄປຫາເນາະ ພີ່ນ້ອງເນາະ. ກະຄືບ່າວແອນຈະອະທິບາຍແບບຊີ້ເນາະ ພີ່ນ້ອງເນາະ ກະຄືຄລິບນີ້ນະ ມັນບໍ່ແມ່ນເປັນຄລິບໃໝ່ລ່າສຸດເນາະ ພີ່ນ້ອງເນາະ ມັນເປັນຄລິບ 1 ປີ 2 ປີຄືນຫຼັງ. ເຫດຜົນທີ່ບ່າວແອນເອົາມາຣີແອັກຊັນໃຫ້ພໍ່ແມ່ປ້າລຸງເບິ່ງ ກະຍ້ອນວ່າຢ້ານ FC ບາງຄົນບໍ່ເຂົ້າໃຈວ່າຄລິບນີ້ນະ ທີ່ໄປທີ່ມາເປັນຈັ່ງໃດ ມັນເປັນຄລິບແຕ່ດົນບໍ່ ຫຼືວ່າຄລິບປັດຈຸບັນນີ້ເນາະ ພີ່ນ້ອງເນາະ. ກະເລີຍເພິ່ນກະຍັງບໍ່ເຂົ້າໃຈ ກະເລີຍຈະອະທິບາຍຈັ່ງຊີ້ວ່າ ຄລິບນີ້ນະ ມັນເປັນຄລິບຕັ້ງແຕ່ດົນ ແຕ່ວ່າພໍ່ແມ່ປ້າລຸງຢາກໃຫ້ອັບເດດ ຫຼັງຈາກທີ່ອ້າຍຢູ່ລະຍອງເພິ່ນໄດ້ລູກກັບເມືອປະເທດ ເພິ່ນເລີຍວ່າຂໍມາອັບເດດຄລິບນ້ອງລູກຕາດໃຫ້ເບິ່ງແດ່. ເລື່ອງລາວກະຈະປະມານນີ້ແຫຼະເນາະ ເພາະວ່າເພິ່ນບາງຄົນກະເຂົ້າໃຈ ບາງຄົນກະບໍ່ເຂົ້າໃຈ ບາງຄົນກະຈຳໄດ້ ບາງຄົນກະຈຳບໍ່ໄດ້ ກະເລີຍນີ້ແຫຼະ ອະທິບາຍໃຫ້ປ້າລຸງ ພໍ່ແມ່ພີ່ນ້ອງ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດ 6 ໂມງກວ່າໆເດີພີ່ນ້ອງເອີຍ. ບັນຍາກາດຍາມແລງໆ ຟ້າຄຶ້ມ ຝົນກະຕົກເນາະ ພີ່ນ້ອງເນາະ ຝົນຕົກແຕ່ວ່າບໍ່ແຮງປານໃດເນາະ. ກະຄືທາງບ່າວແອນກະຫາກະມາແຕ່ໂຮງພະຍາບານຫັ້ນແຫຼະເນາະ ພີ່ນ້ອງ ເພາະວ່າໄປຮັບທາງສາວໃໝ່ເພິ່ນເນາະ. ກະຄືສອງມື້ສາມມື້ແລ້ວທີ່ບ່າວແອນໄປຮັບສາວໃໝ່ຢູ່ໂຮງພະຍາບານ ກະຄືທາງຫຼານເນາະ ເພິ່ນບໍ່ສະບາຍ. ທຸກເຊົ້າບ່າວແອນຈະຂັບລົດໄປສົ່ງສາວໃໝ່ ເພື່ອວ່າເພິ່ນໄປຢູ່ນຳຫຼານຫັ້ນແຫຼະເນາະ ພີ່ນ້ອງເນາະ. ແລ້ວບ່າວແອນກະໄປວຽກຕໍ່ ມາແຕ່ວຽກກະໄປຢ້ຽມຢາມຫຼານຕໍ່ ແລ້ວກະຫຼັງຈາກນັ້ນກະມາເຮືອນເນາະ ພີ່ນ້ອງເນາະ. ກະຄືຕອນນີ້ກະບ່າວແອນກະຈະມາອັບເດດເລື່ອງລາວຂອງນ້ອງລູກຕາດລູກເຄິ່ງໄທລາວອີກຕາມເຄີຍເນາະ. ກະມີຫຼາຍໆຄົນທີ່ຍັງບໍ່ເຂົ້າໃຈກ່ຽວແກ່ກັບເລື່ອງລາວຂອງນ້ອງລູກຕາດນີ້ແຫຼະເນາະ ພີ່ນ້ອງເນາະ. ເພາະວ່າບາງຄົນກະບໍ່ຮູ້ວ່າຄລິບນີ້ນະ ເປັນຄລິບແຕ່ດົນປານໃດເນາະ. ເຊິ່ງມື້ກ່ອນໆ ຫຼືວ່າກ່ອນທີ່ບ່າວແອນຈະອັບເດດເລື່ອງລາວຂອງນ້ອງລູກຕາດນີ້ ບ່າວແອນກະໄດ້ບອກກ່ອນແລ້ວເນາະ ພີ່ນ້ອງ ວ່າຄລິບນີ້ເປັນຄລິບເກົ່າຕັ້ງແຕ່ 1 ປີກວ່າໆຄືນຫຼັງ ຫຼືວ່າ 2 ປີຄືນຫຼັງຫັ້ນແຫຼະ. ກໍເຫດຜົນບ່າວແອນຊິເອົາຄລິບເກົ່າຂຶ້ນມາຣີແອັກຊັນໃຫ້ເບິ່ງ ກໍຍ້ອນວ່າຢ້ານ FC ບາງຄົນເພິ່ນບໍ່ເຂົ້າໃຈວ່າຄລິບນີ້ທີ່ໄປທີ່ມາເປັນຈັ່ງໃດຫັ້ນແຫຼະເນາະ ພີ່ນ້ອງ. ບ່າວແອນກໍເລີຍນີ້ແຫຼະ ຈຳເປັນຕ້ອງອອກມາອະທິບາຍໃຫ້ຜູ້ທີ່ເພິ່ນຍັງບໍ່ຮູ້ຈັກວ່າຄລິບນີ້ທີ່ໄປທີ່ມາເປັນຈັ່ງໃດ. ຄືວ່າຫາກຄຸຍກັນມື້ວານນີ້ເພິ່ນວ່າ ແລະທີນີ້ເປັນຫຍັງຄືວ່າຢາກຕິດຕໍ່ຫາກັນແລ້ວ. ຄລິບນັ້ນນະ ມັນບໍ່ແມ່ນຄລິບໃໝ່ລ່າສຸດເນາະ ພີ່ນ້ອງ ມັນເປັນຄລິບເກົ່າ ແຄ່ບ່າວແອນນະເອົາມາຣີແອັກຊັນໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ເພື່ອວ່າຢາກໃຫ້ຮູ້ຕົ້ນຕໍທີ່ໄປທີ່ມາເປັນຈັ່ງໃດຫັ້ນແຫຼະເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າທາງບ່າວແອນກໍບໍ່ຮູ້ເນາະ ພີ່ນ້ອງເນາະ ວ່າອັນທີ່ໄປທີ່ມາເປັນຈັ່ງໃດ ເພິ່ນຈັ່ງວ່າບໍ່ໃຫ້ລູກຕິດຕໍ່ໄປຫາເນາະ. ບາງທີເພິ່ນກໍອາດຈະມີເຫດຜົນບາງຢ່າງຂອງເພິ່ນທີ່ເຮົາບໍ່ສາມາດຮັບຮູ້ໄດ້ວ່າຕົ້ນຕໍນີ້ທີ່ໄປທີ່ມາເປັນຈັ່ງໃດເນາະ. ເພາະວ່າບ່າວແອນນະກະຍັງບໍ່ໄດ້ໂທໄປສອບຖາມທາງນ້ອງລູກຕານເພິ່ນ ກະມີແຕ່ວ່າບ່າວແອນແຊັດໄປຖາມນ້ອງເພິ່ນວ່າເປັນຈັ່ງໃດທາງນ້ອງລູກຕານ ປັດຈຸບັນນີ້ໄດ້ເຮັດບັດປະຊາຊົນໄທແລ້ວບໍ່ ຫຼືວ່າໄດ້ຕິດຕໍ່ຫາແມ່ແລ້ວບໍ່? ແຕ່ວ່ານ້ອງເພິ່ນນະໄດ້ຕອບກັບມາ ມີແຕ່ວ່າປັດຈຸບັນນີ້ທາງນ້ອງນະບໍ່ໄດ້ຕິດຕໍ່ກັບແມ່ນະຫຼາຍເດືອນແລ້ວເດີ. ນ້ອງເພິ່ນກໍຕອບມາສ່ຳນີ້ນະ ພີ່ນ້ອງ ແຕ່ວ່ານ້ອງເພິ່ນບໍ່ໄດ້ຕອບມາວ່າເລື່ອງບັດເລື່ອງເບີນີ້ ນ້ອງເພິ່ນບໍ່ໄດ້ຕອບກັບມາ. ໂຕນີ້ບ່າວແອນກໍເລີຍໃຫ້ຄຳຕອບ FC ບໍ່ໄດ້ຫັ້ນນະ ພີ່ນ້ອງເນາະ. ແຕ່ວ່າເຫດຜົນກະທາງແມ່ເພິ່ນກະໜ້າຈະມີເຫດຜົນຫັ້ນນະ ພີ່ນ້ອງ ເຫດຜົນທີ່ເຮົາບໍ່ສາມາດຮັບຮູ້ໄດ້ ຫຼືວ່າເຫດຜົນອີ່ຫຍັງກໍຕາມນະ ພີ່ນ້ອງ ເພິ່ນໄປສ້າງຄອບຄົວໃໝ່ບໍ່ ຫຼືວ່າຈັ່ງໃດ ອັນນີ້ເຮົາກະຍັງບໍ່ຮູ້ເນາະ ພີ່ນ້ອງ. ແບບວ່າເຮົາກະບໍ່ສາມາດຟັນທົງໄດ້ວ່າເປັນຫຍັງເພິ່ນຈຶ່ງບໍ່ໃຫ້ລູກຕິດຕໍ່ຫາ ຈັ່ງຊັ້ນຈັ່ງຊີ້ ເຮົາກະຍັງບໍ່ສາມາດຈະອະທິບາຍແບບວ່າໃຫ້ມັນຊັດເຈນກະຈ່າງແຈ້ງຂະໜາດນັ້ນເນາະ ພີ່ນ້ອງເນາະ. ກະຄືມື້ນີ້ກະນີ້ແຫຼະ ມາອະທິບາຍໃຫ້ FC ຟັງວ່າ ທີ່ໄປທີ່ມາຂອງຄລິບນັ້ນແມ່ນເປັນຈັ່ງໃດ. ກໍຄືທີ່ໄປທີ່ມາຂອງຄລິບນັ້ນ ກໍມັນເປັນຄລິບເກົ່າພີ່ນ້ອງ, ຄລິບເກົ່າທີ່ບ່າວແອນເອົາມາຣີແອັກຊັນ ຫຼືວ່າເອົາມາໃຫ້ພໍ່ແມ່ປ້າລຸງເບິ່ງຕົ້ນຕໍ ຫຼືວ່າຕົ້ນປາຍສາເຫດທີ່ໄປທີ່ມາ. ແມ່ເພິ່ນນະເປັນຄົນຈັງຫວັດບຸລີຣຳເນາະພີ່ນ້ອງເນາະ. ຫຼັງຈາກທີ່ເຫັນເພິ່ນກະພູດຄຸຍກັນ ກະໂອ້ລົມກັນ ກະດີຄືຕາມຄລິບທີ່ພໍ່ແມ່ພີ່ນ້ອງ FC ເຫັນຫັ້ນແຫຼະເນາະ. ແຕ່ບໍ່ຮູ້ວ່າທາງນ້ອງລູກຕານນະ ເພິ່ນໄປຢູ່ໄທຈັກເດືອນ ຈັກເດືອນເນາະພີ່ນ້ອງ. ເພາະວ່າບ່າວແອນເຫັນແຕ່ທາງນ້ອງໂພສລົງເນາະພີ່ນ້ອງ, ໂພສລົງໃນເຟສບຸກວ່າ ໄປຢູ່ໄທ ໄປຢູ່ບ່ອນຫັ້ນບ່ອນນີ້, ແຕ່ວ່າບ່າວແອນນະບໍ່ໄດ້ຖາມແຕ່ກ່ອນໆ, ບ່າວແອນກໍເລີຍບໍ່ຮູ້ວ່ານ້ອງເພິ່ນນະໄປເຮັດງານບໍ່ ຫຼືວ່າໄປທຳບັດປະຊາຊົນໄທນັ້ນແຫຼະເນາະພີ່ນ້ອງເນາະ. ກໍປະມານນີ້ແຫຼະເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວແອນໄດ້ອັບເດດ ຫຼືວ່າໄດ້ແຈ້ງພໍ່ແມ່ພີ່ນ້ອງ FC ລົງໄປ ກໍ ໂອ້ ຫຼາຍໆຄອມເມັນ ຫຼາຍໆຄວາມຄິດຕ່າງໆນານາ ທີ່ບ່າວແອນເບິ່ງ ກໍ ໂອ້ ກໍພໍ່ແມ່ພີ່ນ້ອງ FC ກໍສາມາດຄອມເມັນເຂົ້າມາຫັ້ນແຫຼະເນາະພີ່ນ້ອງ. ເພາະວ່າຄື FC ນີ້ເພິ່ນຫວັງເນາະພີ່ນ້ອງ, ຫວັງວ່າຢາກໃຫ້ລູກເຄິ່ງໄທລາວແຕ່ລະຄົນນີ້ມີສິດ ຫຼືວ່າມີສິດທິໄດ້ບັດປະຊາຊົນໄທ, ມີສິດທິໄດ້ຮັບເງິນຈັ່ງຊັ້ນຈັ່ງຊີ້ ກະແມ່ນຄວາມເພິ່ນຢູ່ເນາະພີ່ນ້ອງເນາະ. ແຕ່ວ່າເພິ່ນກະຄືຊິຜິດຫວັງ, ຜິດຫວັງຢ່າງຫຼວງຫຼາຍຢູ່ ໃນເມື່ອມັນບໍ່ສົມບູນດັ່ງຈຸດປະສົງທີ່ພໍ່ແມ່ພີ່ນ້ອງ FC ຄາດຄະເນ ຫຼືວ່າຄາດຫວັງໄວ້ວ່າຈັ່ງໃດ ທາງນ້ອງເພິ່ນກະຄືຊິໄດ້ເປັນຄົນໄທແບບຈຸດປະສົງທີ່ FC ຫວັງຫັ້ນແຫຼະພີ່ນ້ອງເນາະ. ແຕ່ຖ້າຖາມວ່າລະຫວ່າງຄົນໄທກັບຄົນລາວນີ້ ດີບໍ່ ບໍ່ດີບໍ່, ມັນກະດີເບິດທັງສອງສັນຊາດເນາະພີ່ນ້ອງເນາະ. ສັນຊາດລາວກໍດີ, ສັນຊາດໄທກໍດີ, ບໍ່ແມ່ນວ່າສັນຊາດລາວນີ້ຊິບໍ່ດີ, ສັນຊາດໄທນີ້ບໍ່ດີ, ດີເບິດທັງສອງເນາະພີ່ນ້ອງເນາະ. ຄືການຫາເງິນຫາຄຳກໍຢູ່ຝັ່ງລາວກໍດີ, ຝັ່ງໄທກໍດີເນາະພີ່ນ້ອງ. ມັນດີສຳລັບຕົວຂອງເຮົາເອງ, ຖ້າວ່າເຮົາດຸ ເຮັດງານຢູ່ໃສ ມັນກໍສາມາດກຸ້ມຄອບຄົວເຮົາ, ເຖິງຊິບໍ່ລ່ຳບໍ່ລວຍ ກໍແບບວ່າສາມາດຈຸນເຈືອເຮັດໃຫ້ຄອບຄົວເຮົາມີຢູ່ມີກິນ ຄືໄທບ້ານໄທເມືອງເພິ່ນ, ເຖິງຊິບໍ່ລວຍເນາະພີ່ນ້ອງ. ກໍຄືໄປທຳງານຢູ່ຝັ່ງໄທ ກໍຍົກຕົວຢ່າງແບບວ່າ ຖ້າວ່າຄົນໃດໄດ້ງານດີກໍລ່ຳລວຍໄປ, ຄົນໃດນາຍຈ້າງດີກໍຖືກບ່ອນດີໄປຫັ້ນແຫຼະເນາະພີ່ນ້ອງເນາະ. ຄົນໃນໂລກນີ້ມັນກໍມີຄົນດີແດ່ ຄົນບໍ່ດີແດ່, ຄົນອິດສາແດ່ ຄົນບໍ່ອິດສາແດ່, ມັນກະຕ່າງໆນານາປົນກັນໄປເນາະພີ່ນ້ອງ. ມັນກະບໍ່ໄດ້ແບບວ່າຊິ 100% ທຸກສິ່ງຢ່າງ, ມັນກະບໍ່ໄດ້ເພີເຟັກຂະໜາດນັ້ນຫັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວແອນອັບເດດຄລິບອ້າຍຄົນທີ່ຢູ່ລະຍອງ ເພິ່ນມາຕາມຫາລູກຫັ້ນແຫຼະ, FC ກໍເລີຍວ່າ ໂອ້ ບ່າວແອນຢາກໃຫ້ອັບເດດທາງນ້ອງລູກຕານໃຫ້ເບິ່ງແດ່. ກໍຄືເພິ່ນຂໍມາກະຫຼາຍໆຄົນນະພີ່ນ້ອງ, ບໍ່ວ່າຊິເປັນທາງນ້ອງຈີບໍ ນ້ອງເອີນບໍ ນ້ອງສຸພັນສາບໍ ມີຫຼາຍຄົນເນາະພີ່ນ້ອງ, ນັບຄູ່ທີ່ບ່າວແອນເຄີຍແບບວ່າຕິດຕໍ່ຕາມຫາພໍ່ແມ່ຂອງເພິ່ນ. ບາງຄົນກໍສົມຫວັງແດ່ ບາງຄົນກໍບໍ່ສົມຫວັງແດ່, ກະສຸດແລ້ວແຕ່ເວນແຕ່ກຳ ຫຼືວ່າສຸດແລ້ວແຕ່ວາດສະໜາຂອງໃຜຂອງມັນ. ອັນນີ້ເຮົາກໍບໍ່ໄດ້ບັງຄັບ. ຫຼັງຈາກທີ່ຈົບສິ້ນແລ້ວ ເຮົາກະແປວ່າສິ້ນສຸດພາລະກິດເຮົາຫັ້ນນະພີ່ນ້ອງ. ບໍ່ໄດ້ໝາຍຄວາມວ່າ ຂ້ອຍຕາມໃຫ້ເຈົ້າແລ້ວ ເຈົ້າຕ້ອງພາລູກໄປເຮັດບັດປະຊາຊົນໄທ, ເຈົ້າຈະຢູ່ຝັ່ງລາວນີ້ບໍ່ໄດ້, ຈັ່ງໃດກໍຕ້ອງໄປຫາພໍ່ຫາແມ່ເຈົ້າ. ມັນບໍ່ແມ່ນຈັ່ງຊັ້ນເນາະພີ່ນ້ອງ. ແລ້ວແຕ່ພໍ່ແມ່ເຂົາຊິໄປ ແລ້ວແຕ່ພໍ່ແມ່ເຂົາຊິພິຈາລະນາວ່າ ຊິເອົາລູກຂ້ອຍໄປເຮັດບໍ່ ຫຼືວ່າບໍ່ໄປເອົາ ກະສຸດແລ້ວແຕ່ເນາະພີ່ນ້ອງ. ເຮົາກະມີແຄ່ທຳໜ້າທີ່ອັບເດດໃຫ້ພໍ່ແມ່ປ້າລຸງ FC ຂອງເຮົາເບິ່ງເນາະ. ຫຼັງຈາກທີ່ພໍ້ກັນແລ້ວເນາະພີ່ນ້ອງ, ເພິ່ນບໍ່ໄດ້ໃຫ້ຄວາມຮ່ວມມືເຮົາໃດ, ບໍ່ໄດ້ຄືຕັ້ງແຕ່ແລກໆທີ່ເຮົາຕາມໃຫ້ ບ່າວແອນຂໍຄວາມຊ່ວຍເຫຼືອແດ່ເດີ ຈັ່ງຊັ້ນຈັ່ງຊີ້, ໂອ້ ຢາກພໍ້ຈັ່ງຊັ້ນຈັ່ງຊີ້, ບ່າວແອນກໍໄປຕາມໃຫ້. ຫຼັງຈາກທີ່ເພິ່ນເຫັນກັນແລ້ວພີ່ນ້ອງ, ຄ້າຍໆແບບວ່າເພິ່ນນະບໍ່ຢາກໃຫ້ເຮົາໄປຫຍຸ້ງໄປກ່ຽວກັບແຕ່ລະເຄສ, ແບບວ່າເຮົານີ້ ຈັກຊິວ່າຈັ່ງໃດ, ເຂົ້າໄປຫຍຸ້ງກັບຄອບຄົວເພິ່ນ, ເວົ້າອີກແບບໜຶ່ງກໍໄດ້ພີ່ນ້ອງ. ເພິ່ນບໍ່ຢາກໃຫ້ເຮົາໄປຫຍຸ້ງ ແບບວ່າເປັນສິດສ່ວນຕົວຂອງເພິ່ນຫັ້ນນະ. ຫຼັງຈາກທີ່ພໍ້ກັນແລ້ວ ເພິ່ນກໍວ່າມີແຕ່ວ່າຈົບ, ບໍ່ຢາກໃຫ້ເຮົາອັບເດດຈັ່ງຊັ້ນຈັ່ງຊີ້, ແບບຄ້າຍໆວ່າເຮົາທ່ຽວໄປຖ່າຍ ເຂົາກໍລຳຄານ, ເຮົາກໍເບິ່ງອອກເນາະພີ່ນ້ອງ. ແຕ່ຫຼາຍໆເຄສ ບໍ່ແມ່ນວ່າເຄສນັ້ນເຄສນີ້ດອກ, ເກືອບທຸກໆເຄສນະພີ່ນ້ອງເອີຍ, ແບບວ່າເຂົາບໍ່ໃຫ້ຄວາມສົນໃຈຄືແຕ່ແລກໆ ທີ່ເຂົາຍັງບໍ່ທັນພໍ້ກັນ ປະມານນີ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ຖ້າວ່າບ່າວແອນເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ນຳພໍ່ແມ່ພີ່ນ້ອງ FC ໄວ້ລ່ວງໜ້າ ຫຼືວ່າເຄສໃດທີ່ບ່າວແອນຍັງບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກະມີແຕ່ວ່າຖ້າມີໂອກາດກະຈະອັບເດດໃຫ້ເບິ່ງເທື່ອລະຄລິບ ເທື່ອລະຄລິບ ເທື່ອລະຄລິບ ເພາະວ່າປັດຈຸບັນນີ້ບ່າວແອນກະເຮັດຄລິບນີ້ແຫຼະ ຊ່ອຍເຫຼືອທຸກດ້ານພີ່ນ້ອງ ຊ່ອຍເຫຼືອຄົນພາກຈາກກັນ ຊ່ອຍເຫຼືອຄົນຍາກຈົນໄປນຳກັນເນາະພີ່ນ້ອງເນາະ ກະເປັນການໄດ້ບຸນໄດ້ກຸສົນ ແລະກະເຮັດໃຫ້ພໍ່ແມ່ພີ່ນ້ອງ FC ກະຊື່ນຊອບທາງດ້ານນັ້ນ ແລະກະດ້ານນີ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເດີພີ່ນ້ອງ. ເອົາ ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໄປກ່ອນພີ່ນ້ອງ.